ເປັນຫຍັງມາແມ່ຕູ້? ອາການ ເຈັບຂາ ເຈັບຂາແຂ້ງຫັ້ນລະຂຶ້ນມາ ຂຶ້ນມາແລ້ວກໍມາໃສ່ບົນຕູນນີ້ ຕູນເລີຍນີ້ກໍແອວນີ້ ໂດຍ ມາແອວນີ້ ແລ້ວກໍມີເທື່ອມັນປວດແຮງ ແລ້ວຂຶ້ນມາ ຂຶ້ນມາຮອດຄໍ ບ່ອນຫຼັງນີ້ ບໍ່ຮອດຄໍ. ເປັນມາດົນປານໃດແລ້ວ? ເປັນມາຫັ້ນແມ່ນອັນ ໝໍ່ໆ ມານີ້ໄດ້ 3 ເດືອນນີ້ແຫຼະ ເຈັບ 3 ເດືອນ ໂດຍ. ໂອເຄ ຕາມທີ່ສຳພາດແມ່ຕູ້ເນາະ ກະໜ້າຟັງເບິ່ງແລ້ວນີ້ ເພິ່ນໜ້າຈະເປັນໝອນຮອງກະດູກທັບເສັ້ນປະສາດ ແຕ່ວ່າອີ່ຫຍັງກະຢ່າ ເຮົາຊິລອງກວດເພິ່ນກ່ອນເນາະວ່າເປັນແນວໃດແທ້ ແລ້ວກະຊິທຳການຮັກສາ ມາຕິດຕາມກັນ. ໂອເຄ ຕອນນີ້ເຮົາຊິມາກວດເບິ່ງອາການເພິ່ນເນາະວ່າເປັນໝອນຮອງກະດູກແທ້ຫຼືບໍ່ເນາະ ມາຕິດຕາມກັນ. ປວດບໍ່? ບໍ່ປວດເນາະ ຂ້າງນີ້ບໍ່ປວດເນາະ ອັນນີ້ບໍ່ປວດ ຄືມັກປວດຂ້າງນີ້ເນາະ ໂອເຄ ຂ້າງນີ້ ຕົວນີ້ບໍ່ປວດເນາະ ເລີ່ມປວດແລ້ວ ປວດລົງໄປຮອດຂາ ຂຶ້ນໄປເທິງໆພຸ້ນ ໂອ້ ແມ່ນເນາະ ໂອເຄ ປວດນີ້ເນາະ ໂອເຄ ເຮົາກໍສະຫຼຸບໄດ້ແລ້ວເນາະ ຫຼັງຈາກກວດເພິ່ນໄປ ກໍສະຫຼຸບໄດ້ວ່າເພິ່ນເປັນໝອນຮອງກະດູກທັບເສັ້ນປະສາດເນາະ ຢູ່ L4 ຢູ່ L3 ຫາ L4 ເນາະ ຮູ້ຈັ່ງຊັ້ນລະກະ ມາຕິດຕາມກັນຕໍ່ວ່າຮັກສາແນວໃດ. ຂ້າງນີ້ເດ້ ປວດບໍ່? ບໍ່ປວດເນາະ. ມັນຈະເກັງເດີ ໂອ້ ມີແຮງແລ້ວ ລັນກຣອກຊັ້ນນະ. ມີແຮງແລ້ວເນາະ. ໄດ້ຍ່າງໄດ້ແລ້ວບໍ່ຕູ້ ເບິ່ງດູ. ໂອ້ຍ ຍ່າງຄ່ອງເລີຍເນາະ. ບໍ່ເຈັບລະ. ໃສ່ໆ ລະ ບໍ່ເຈັບເລີຍເນາະ. ໂອ້ ມີແຮງຫຼາຍ ບໍ່ເຈັບລະຈັກໜ້ອຍລະ. ບໍ່ເຈັບຈັກໜ້ອຍລະ. ທົກ ໂອ້ ເຊົາແລ້ວວ່າແຖວກົ້ນແຖວຂານີ້ ເຊົາໝົດແລ້ວ. ເຊົາໝົດເລີຍ. ໂດຍ. ໂອ້ ທົກຂາກໍບໍ່ເຈັບລະ ຍ່າງແຮງ. ໂອ້ ຄັກໆ ດີ ເນາະ ສຸດຍອດລະ. ໂດຍ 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 ໃຜທີ່ມີບັນຫາແບບເພິ່ນເນາະ ສາມາດຕິດຕໍ່ເຂົ້າມາໄດ້ເນາະ.